ຕອກໄຜ່ກໍປິ່ນມາເລີຍນະທຸກຄົນ. ໂອ້ ລົມມາແຮງແລ້ວ ຝົນຊິຕົກແລ້ວພີ່ນ້ອງ. ຝົນກໍຊິຕົກພໍຝົນແລ້ວ ຕອນນີ້ກຳລັງແບບລົມມາເລີຍ. ເບິ່ງແດ່ທາງນອກ ມືດອຶຄືເລີຍ. ໜຶ່ງ ສອງ ສາມ ສີ່. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ມື້ນີ້ເຮົາກໍມາຢູ່ທົ່ງຄືເກົ່າເນາະ. ມື້ຄືນນີ້ກະຕໍ່ຈາກຄລິບທີ່ເຮົານອນເນາະ ກະນອນເດິກແດ່ ນອນປະມານ 12 ໂມງນະເນາະ. ມື້ຄືນນອນບໍ່ຫຼັບທຸກຄົນ ຈັກເປັນຫຍັງເລີຍ ຢ້ານຝົນຕົກແດ່. ຂ້ອຍຫາຄັນຍາມມັນຊິນແລ້ວນອນຍາກເນາະ ນອນຍາກ ນອນບໍ່ຄ່ອຍຫຼັບ. ຢູ່ເຊີຄືກັນ ຕອນເປັນໂຈໄປນັ້ນຄືກັນ ນອນຍາກ. ແລ້ວເຮົາຈະຂົນນ້ຳລົງແຕ່ລົດກ່ອນ ນ້ຳກໍມີຫຼາຍເນາະ ຫົກເຈັດຕຸກນີ້ແຫຼະເນາະ. ດຽວມາເບິ່ງນຳກັນບັນຍາກາດຍາມເຊົ້າມື້ນີ້ນະ ຈະຖ່າຍມື້ນີ້ໃຫ້ເບິ່ງເລີຍທຸກຄົນ ວ່າເຮັດພະເລີແດ່ ກິນເຂົ້າແນວເລີ ໄປແນວເລີ ຢູ່ແນວເລີແດ່. ຕອນນີ້ກະນ້າບ່າວເພິ່ນໜຶ້ງເຂົ້າໄວ້ແລ້ວເນາະ ເພິ່ນກໍໄປທຳທຸລະເພິ່ນແຫຼະ ກະໄປເບິ່ງຊ່ອງຢູທູບພາທ່ຽວເນາະ ຊ່ອງຢູທູບຂອງນ້າບ່າວ ກໍເຮົາໄປຕິດຕາມເພິ່ນ ຊົ່ວໂມງເພິ່ນຜ່ານນັ້ນເດີ FC ເດີ ຂໍຄວາມເມດຕາເນາະ. ກະເຮົາຊິເອົານ້ຳລົງຕອນນີ້ເນາະ ມາຕິດຕາມເບິ່ງນຳກັນ. ຕິດລົດໄຖກັນ ມື້ຄືນນີ້ກໍພາກັນໄປມາຊັ້ນ. ໂອ້ ແມ່ຊິມາກ່ອນຈັກມື້. ຕອນນີ້ແລ່ນມາກະຊ້າເນາະ ເພາະວ່າຕົວບຸເລ່ນ້ອຍ ຕົວບຸເລ່ໃຫຍ່ ຕົວບຸເລ່ໃຫຍ່ແລ່ນມາໄດ້. ເກັບອາຫານ ເກັບໃນກ່ອງອາຫານ. ອາຫານເຮົາກໍຕ້ອງແຊ່ເຢັນເລີຍ. ກິນເຂົ້າຢູ່ທົ່ງບາດນີ້. ໃຜເນາະ? ໃຜອີກມາເນາະ? ຟັງສຽງ ຄືເວີມາ ອຳເພີກິນເຂົ້າມັນແຊບ ນອນໄມ່ຫຼັບເດີ. ທີ່ສະຫຼົດມາເລີດມາເຜາະລາງ. ມາປະຖິ້ມໄວ້ຢູ່ພີ້ນະ. ຫຼືເອົາເຂົ້າມາໜຶ້ງໄວ້ຢູ່ພີ້. ມັກໄວ້ອັນນີ້. ກິນອີ່ມແລ້ວເມີ. ໄອ້ລິງໄດ້ມັນຢູ່ຈີບໍ່ ມັນໃຈເຮີຍລອຍເລີ. ເພິ່ນກຳລັງຂົນເຂົ້າຢູ່ ຊິປັ່ນແລ້ວໂຕນີ້. ເລີ່ມແລ້ວ ຕອນເຊົ້າເດີພີ່ນ້ອງ ມາຮອດຫຼານແລ້ວ ຕອນນີ້ກໍໄດ້ ເຂົາອ້າຍເພິ່ນກຳລັງຂົນຢູ່ພຸ້ນ ກຳລັງຂົນຢູ່ ເຮົາກໍມາຮອດແລ້ວ ກຳລັງກິນນ້ຳກິນໃນຢູ່ ຈາກນັ້ນກໍຊິໄດ້ປັ່ນຫຼານນີ້ ແລ້ວໄປຫຼານນັ້ນ ມື້ໜ້າກໍມາຫຼານນີ້ ແລ້ວກໍໄປຫ້ອງລຸງເສື້ອແດງນີ້ເນາະ ພໍ່ອາຣາມ. ມື້ນີ້ເຂົາພັກຫຼືວ່າເຫັນເຂົາຈອດມັນມີພຽງ Bia em ăn cả. Mày chào mà giờ. Bia nhẹ khắp lọt. ຢ່າວ່າເຮີມໍນີ້ຂັບລົດມໍເຕ້ຍນີ້ ໄມ່ໄດ້ຂັບບໍ່? ຂັບເປັນບໍ່ລົດ? ຂັບເປັນບໍ່ລົດນະ? ບໍ່ ເຕ້ຍ ຂັບເປັນບໍ່ລົດນະ? ໂອ້ໂຫ ແມ່ມັນຂັບເປັນ. ເບິ່ງນີ້ແມ່ນພະລະອໍອັນນີ້ຮະ ໄປເອົານ້ອງຮະ ໄດ້ເກືອບຄັກວ່າ ອາຍຸສ່ຳກັນຕິນີ້ ມີແມ່ນລາວສ່ຳເຈົ້າພຸ້ນແມ່ນຈັກ ນ້ອງ ລຸ້ນນ້ອງບໍ່? ບໍ່ ລຸ້ນເອີຍ ລຸ້ນເອີຍເນາະ. ໝໍນີ້ເດ້ ນ້ອງນະ ເຄີຍບ້ານດອນແດງ. ເຈົ້າມີໄດ້ມັກບໍ່ ຜູ້ສາວບ້ານດອນແດງບໍ່? ຮະ ມາຮອດຫ້ອງເພິ່ນແລ້ວເດ້ ເພິ່ນໄປນຳເອົາແຕ່ເຊົ້ານີ້ພຸ້ນ ເຮົາກໍໄດ້ມາປັ່ນນີ້ແຫຼະ. ສົມພໍລະຍັງຄືມາແຕ່ເຊົ້າ ກອງບັກໃຫຍ່ ລະດັບ 50 ຫຼື 60 ສອບປະມານນີ້. ເພິ່ນກຳລັງມາເນາະ ກຳລັງຂົນໃໝ່ພຸ້ນ. ເພິ່ນກໍເກັ່ງຂະໜາດເນາະ ຂັບລົດໄຖເສີຍ. ມັນທຳໄປໄດ້ຄືກັນໄດ້. ອັນນີ້ວ່າມັນເລີ່ມບົດແລ້ວນີ້ເນາະ. ອັນນີ້ກໍເປັນຄຳນີ້ແຮງບົດ. ມັນຮົ່ມເດ້. ມັນກໍເຮັດເອົາໄວ້ໄດ້. ໂອ້ ນ້ຳໆ ໂອ້ຍ ຮອດອະໄລກໍມີຖື. ສະບາຍດີຍາມເຊົ້າພີ່ນ້ອງ ເບິ່ງແດ່ຜູ້ ກຳລັງຮຸບເຂົ້າຢູ່ພຸ້ນນະ ຖຽງນາຕອນເຊົ້າ ວ່າຊິມາສອງມື້ ວັນທິດຈົນວັນຈັນຈະໄດ້ມາ. ເຂົ້າຕາກແດດຄືເກົ່າຫັ້ນແຫຼະ ຈັກໜ້ອຍກໍມາເນາະ ລົດປັ່ນກຳລັງມາທຸກຄົນ. ນີ້ຖຽງນາ ປະມານນີ້ເລີຍ ສອງກອງບໍ່ໄດ້ຂອງເພິ່ນ ແຕ່ມີກອງນັ້ນ ຕິດຕາມເບິ່ງນຳກັນອີກ ພໍ່ແມ່ພີ່ນ້ອງ. ເພິ່ນປູກໝາກໂຖ່ນຳເດ້ ປູກໝາກໂຖ່ເຕັມໝົດ ອຸດົມສົມບູນແຮງ. ນີ້ ເພິ່ນປູກຫຍ້າໄປຕາມແຄມອັນນີ້ ດິນອັນນີ້ຄັກ ເພິ່ນວ່າ ປູກໄມ່ໄດ້ຫົດເລີຍ ເພິ່ນວ່າ ປູກປະໄວ້ເລີຍ ເປັນເລີຍ. ເຫັນບໍ່ ຕຶງໆ ເປັນນ້ຳຄັກ. ນີ້ ມັນອອກຕະຫຼອດແລ້ວອະ ໝາກໂຖ່ອິດກໍມີນີ້ ຍາວໆ ແບບ 40-50 ເຊັນ. ໂອ້ ເຕັມໝົດແທ້. ປູກປະໄວ້ເລີຍ. ຄັກຫຼາຍພີ່ນ້ອງເອີຍ. ມາຕັດໄມ້ກັບນ້າບ່າວບັດນີ້ ໄປເຮັດບ່ອນຂັງ ບ່ອນຂັງແດດ. ແດດຮ້ອນກະດໍ ປັ່ນເຂົ້າກະໄດ້ທຸກຄົນເອີຍ. ຜູ້ເບິ່ງແດ່ ທົ່ງບ້ານດອນແດງເດີ ຫາກົກໄມ້ກະມີຢູ່ແຖວແຄມ ແຕ່ວ່າແຖວອັນບ່ອນຖຽງນາຫັ້ນນະ ມັນກໍໄມ່ຄ່ອຍມີແລ້ວແຖວກາງນາເນາະ ເພາະວ່າພໍດີວ່າປັ່ນແຖວກາງນາ. ໂອ້ ລົດໂທພາດໄປກ່ອນເນາະ ມາຕັດເອົາໄມ້ ໄມ້ກະລຳບັກໃຫຍ່ສ່ຳໄມ້ໄຜ່ບ້ານ ກຳລັງນັ້ນອອກ ແລ້ວກະຊິໄດ້ໄປເຮັດບ່ອນກາງຮົ່ມຫັ້ນແຫຼະ ຜ້າບັດກາງຂຶ້ນ ເພື່ອຊິໄດ້ເຂົ້າສອບໜຶ່ງ ເພື່ອຊິໄດ້ເງິນ 40-50 ພີ່ນ້ອງເອີຍ. ນີ້ ປະມານນີ້ ຕິດຕາມເບິ່ງຕອນຕໍ່ໄປເດີ ມີແຕ່ຄລິບສັ້ນລົງໃຫ້ເບິ່ງກັນໄດ໋. ປ້າ ບັກແມງມັນເຮັດແລ້ວ ເອີ ພຸ້ນ ຢ່າເຫັນຕອນມັນເຮັດເວເດ້. ຜູ້ ໂອ້ຍ ບາດໜຶ່ງ ແປັບບາດດຽວ ເອົາຫຼາຍໆບາດແດ່ ກັນບູດໄວ້ແດ່. ເອີຍ ຜູ້ ເສື້ອໄມ້ໂຊຟີພຸ້ນເດີ ໂອ້ ເອົາແລ້ວກໍມີ ແງ່ງໄປທາງຂ້າງອີກເດ້ເພິ່ນ. ໂອ້ ຂີ່ລົດໄຖມາ ລົດໄຖກໍຢູ່ຮົ່ມແລ້ວ ພໍ່ແມ່ພີ່ນ້ອງ. ບາດນີ້ ນີ້ ນ້າບ່າວກໍເຢັນແລ້ວບາດນີ້ ເຫັນລະບໍ່ ເຫັນລະບໍ່ ເຈົ້າ. ກີ້ໜຶ່ງນີ້ຮ້ອນແຮງເນາະ ກີ້ໜຶ່ງນີ້ຮ້ອນເນາະ ວ່າກີ້ໜຶ່ງນີ້ນະຮ້ອນ ບໍ່ລາວ ສະແດງວ່າລາວເຢັນຢູ່ເວລາໝູ່ຮ້ອນນີ້. ໂອ້ ບໍ່ຮູ້ ຝົນຊິມາແລ້ວພີ່ນ້ອງ. ຂີ້ຝຸ່ນເຮົາຕາຜູ້ຍັດເຂົ້າ ກໍເລີຍເມືອຫາແວ່ນຕາກ່ອນ. ທາງພຸ້ນຍັງຫຶ່ນໆຢູ່ເດ້ ຍັງອີກກອງບັກເຫຍື້ອໜຶ່ງ ເບິ່ງແດ່ມັນຊິໄດ້ແລ້ວຢູ່ບໍ່. ຕິດຕາມເບິ່ງນຳກັນພີ່ນ້ອງ ຂ້ອຍຊິລົງຄລິບສັ້ນໃຫ້ເບິ່ງຕະຫຼອດເດີພີ່ນ້ອງເດີ. ຮ້ອນກະດໍເລີຍເດີອັນນີ້. ຝົນຊິມາອີ່ຫຼີ ເບິ່ງແດ່ ເພິ່ນຂົນເຂົ້າມາ ຖືວ່າກອງໃຫຍ່ ໂອ້ ພໍ່ແມ່ພີ່ ເພິ່ນວ່າ ຊ່ວຍກັນເຮັດ ຊ່ວຍກັນທຳເນາະ. ນີ້ພໍ່ແມ່ພີ່ນ້ອງ ນາປັງ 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 ສປປ ລາວ ຢູ່ໄທນີ້ໜ້າຈະແລ້ວໝົດແລ້ວເນາະ ໃນຊ່ວງລະດູນີ້ນະ ວ່າເພິ່ນເຂົ້າໜ້າຈະສຸກໝົດ. ນີ້ກໍມີລົດດູດຢູ່ ແລ້ວກໍລົດດູດກໍບາງມື້ເພິ່ນກໍຜ່ານມາທາງນີ້ ບາງມື້ເພິ່ນກໍບໍ່ໄດ້ມາ. ຄົນມາ.